ສະບາຍດີທຸກຄົນ ສະບາຍດີເດີ ພົບກັບຊ່ອງວິລະມົນພາກິນພາທ່ຽວເດີ. ມື້ນີ້ມາພາກິນເໝືອນເດີມເນາະ ຍັງບໍ່ໄດ້ພາທ່ຽວ. ມື້ນີ້ມີຫຼາຍເມນູເດີ ມື້ນີ້ເດີ ມີຫຼາຍອັນເນາະ ມີໝົກປາດຸກ ແລ້ວກະມີປີ້ງເຫັດ ນີ້ ປີ້ງເຫັດ ແລ້ວກະມີປີ້ງອົກໄກ່ ແລ້ວກະໝາກແຕງ ແລ້ວກະມີໄສ້ກອກດ້ວຍ ໄສ້ກອກແຕ່ວ່າບໍ່ໄດ້ກິນດອກເນາະ. ໝົກປາດຸກ ມື້ນີ້ກິນກັບເຂົ້າຂາວ ແລ້ວກະມີອາໂວຄາໂດເຄິ່ງໜຶ່ງ. ມາກິນນຳກັນ ເຂົ້າສວຍເດີທຸກຄົນເດີ. ກໍຍັງເປັນເມນູເພື່ອສຸຂະພາບເໝືອນເດີມ. ຍັງບໍ່ໄດ້ກິນເສັ້ນກິນຫຍັງເທື່ອເນາະ. ຫາກໍໄດ້ 2 ເດືອນເຄິ່ງ. ມາກິນນຳກັນທຸກຄົນເອີຍ. ກິນເຂົ້າສວຍ ເຂົ້າເຊົ້າ ເຂົ້າສວຍ ເຂົ້າແລງ ເໝືອນເດີມ. ເຫັດອີ່ຫຍັງກໍບໍ່ຮູ້ ຂາໃຫຍ່ໆຫັ້ນນະ. ທາພິກໄທແລ້ວກໍປີ້ງ. ໝົກປາແບບນີ້ຕ້ອງແມ່ນເຂົ້າໜຽວຮ້ອນໆ ໜ້ຽງເນາະທຸກຄົນເນາະ ແຊບ. ກິນກັບເຂົ້າເຈົ້າບໍ່ເຂົ້າກັນປານໃດ. ເຂົ້າໜຽວຮ້ອນໆ ຈ້ຳ ແຊບ. ໝົກປາດຸກ. ຍັງຢາກກິນເໝືອນເດີມ ອັນຕຳຫັ້ນນະ. ເຫັນເຂົາເຈົ້າກິນຢູ່ ໂອ້ ນ້ຳລາຍໄຫຼ ແຕ່ກໍອົດໄວ້ກ່ອນເນາະ ອົດໄວ້ກ່ອນ ເຮົາຄ່ອຍກິນ. ມີອົກໄກ່ ໂປຣຕີນ. ໄວ້ເຈີກັນໃໝ່ເດີທຸກຄົນເດີ ເຈີກັນຄລິບໜ້າ ບາຍບາຍ ສະບາຍດີ.